ສະບາຍດີທຸກຄົນ, ມື້ນີ້ບ່າວພວນຈະພາທຸກຄົນມາເບິ່ງສວນບ່າວພວນ. ຕົວນີ້ຈະເປັນສວນໝາກຖົ່ວ, ໝາກຖົ່ວຍາວ ອາຍຸ 3 ອາທິດຕົວນີ້. ພໍດີຮອດວັນທິດນີ້ກໍຄົບຮອບລະ, ຄົບຮອບ 3 ອາທິດເຕັມໆເລີຍ. ປູກກໍຊຸດນີ້ກໍຫຼາຍເຕີບຊຸດນີ້ເນາະ. ລະອີກຕົວນີ້ນີ້ຈະເປັນໝາກຖົ່ວຍາວຄືກັນຕົວນີ້. ປູກໄດ້ 2 ອາທິດຕົວນີ້ນະ, ອາທິດປາຍເຂົ້າ 2 ອາທິດ. ເພາະວ່າທຳອິດກໍຈະໄວ້ປູກບົວລະພາເນາະ, ບົວລະພາພັດຖືກເພ້ຍເຂົ້າແລ້ວມັນຍຸບ, ເລີຍວ່າບໍ່ໄດ້ປູກ, ເລີຍປູກໝາກຖົ່ວ, ປູກໝາກຖົ່ວໝົດເລີຍຊຸດນີ້. ລະບົບນ້ຳນີ້ຈະເປັນລະບົບນ້ຳຢົດເນາະ, ນ້ຳຢົດຕົວນີ້ຈະຫ່າງຢູ່ 20 ເຊັນຕົວນີ້. ແລ້ວຕົວນີ້ຈະເປັນໝາກຖົ່ວທີ່ວ່າປູກໄດ້ຢູ່ 45 ມື້ແລ້ວຕົວນີ້. ພໍດີເປັນເກັບຖືກຕາມທີ່ເຂົາເຈົ້າກຳນົດໄວ້ໃນຖົງເລີຍເນາະ, ກຳນົດໄວ້ໃນຊອງຫັ້ນລະ 45 ມື້. ຄວາມງາມກໍຈະປະມານນີ້. ຕົວນີ້ກໍຍັງເປັນລະບົບນ້ຳໂຕເດີມຢູ່. ຕົວນີ້ຫ່າງ 60 ເຊັນຕົວນີ້ນະ. ລະຄັ້ງມັນນີ້ບ່າວພວນໄດ້ຊື້ຄັ້ງມາໃໝ່ ເປັນຄັ້ງຕາໜ່າງບາດນີ້. ໂຕແລ້ວຫັ້ນໃສ່ຄັ້ງໄມ້ຢ່າງດຽວນີ້ ມັນຂຶ້ນເມືອໜ້ອຍໜຶ່ງແລ້ວມັນກໍຕົກຄ້າງລົງມາ ລະກິ່ງມັນແຕກອອກມາ ມັນກໍບໍ່ຂຶ້ນຄັ້ງ ມັນເຮັດໃຫ້ໝາກຖົ່ວນີ້ບໍ່ງາມ. ບາງໜ່ວຍມັນລະຢູ່ພື້ນດິນພີ້ ມັນເລີຍວ່າບໍ່ງາມ ມັນບໍ່ຍາວ ໝາກມັນບໍ່ຊື່ດີ. ຄືຄັ້ງຕົວນີ້ຖືວ່າສຸດຍອດເລີຍ ຄວາມຄັກ ມັນຂຶ້ນມາຈັບຢູ່ພີ້ໝົດ ໂຕມັນແຕກກິ່ງແຕກໃບໃໝ່ຫັ້ນ ງາມໆເລີຍ. ຄືຮ່ອງຫຍ້ານີ້ເນາະ ບ່າວພວນຈະໄດ້ປັ່ນ ມັນມີຫຍ້າຂຶ້ນມາແລ້ວປັ່ນ ປັ່ນແລ້ວເຮົາສາດດິນຂຶ້ນ ສາດດິນຂຶ້ນປົກເລີຍ ຈະໃຊ້ລົດພວນດິນນ້ອຍເນາະ. ໂຕນີ້ຈະເປັນໝາກເຂືອກັບໝາກແຂ້ງເນາະ. ໂຕນີ້ເປັນໝາກແຂ້ງເຮັດປ່ຽງເນາະ ເປັນໜ່ວຍເປັນຫຼ່ຽມເປັນຫຼ່ຽມ. ໝາກເຂືອນີ້ຈະເປັນໝາກເຂືອນ້ຳເນີນ ໝາກເຂືອຂົມຫັ້ນແຫຼະ. ມັນຈະກອບເນາະ ມັນແກ່ຈຶ່ງກິນໄດ້ໂຕນີ້. ໝາກເຂືອໂຕນີ້ນີ້ກໍທຳອິດກໍວ່າມັນຊິບໍ່ຂຶ້ນແລ້ວນະ ເລີຍເອົາໝາກຖົ່ວມາໃສ່ ເອົາໝາກຖົ່ວມາໃສ່ແລ້ວບາດນີ້ມັນໄດ້ກິນຝຸ່ນກິນປຸຍຂຶ້ນມາ ມັນເລີຍຂຶ້ນມາງາມຂຶ້ນມາເນາະ ຕື່ນປຸຍ. ແລະສ່ວນຫຼາຍນີ້ຄືເຄືອມັນນີ້ນະ ຍັງບໍ່ໄດ້ສີດຢາຈັກບາດໂຕນີ້. ສ່ວນຫຼາຍແມ່ນບ່າວພວນຈະໃຊ້ເປັນຢາປອດສານເຄມີໂຕນີ້ ບໍ່ກ້າຫຼິ້ນໂຕທີ່ວ່າມີເຄມີເນາະ. ເພາະວ່າຢ້ານ ໜຶ່ງມາກໍຢ້ານເປັນ ມັນອັນຕະລາຍຕໍ່ຕົວເອງ ແລ້ວກໍຜູ້ກິນ ເລີຍວ່າບໍ່ໄດ້ສີດຢາເຄມີໃສ່. ເຖິງບໍ່ສີດເຄມີກໍໃສ່ ມັນກໍງາມປະມານນີ້ເນາະ. ໂຕນີ້ບໍ່ໄດ້ສີດເລີຍ ໂຕແລ້ວຫັ້ນຍັງໄດ້ສີດອັນໂຕປອດສານ ເປັນຢາທຳມະຊາດ ສີດບຳລຸງມັນຫັ້ນນະ ບຳລຸງໃບມັນ. ແຕ່ວ່າໂຕນີ້ບໍ່ທັນໄດ້ສີດເລີຍ ເຫັນມັນຂຶ້ນແລ້ວກໍຢາມເລີຍ ມັນບໍ່ມີເພ້ຍມີຫຍັງນະ. ມັນກໍຖືວ່າປູກງ່າຍຢູ່ໂຕນີ້ນະ. ແຕ່ກີ້ກໍເຮັດສວນຜັກນີ້ກໍບໍ່ໄດ້ກິນນະ ເລີຍວ່າປ່ຽນມາເຮັດສວນໝາກຖົ່ວນີ້ ຖືວ່າພໍໄຄຂຶ້ນມາເດ້ ພໍເຫັນໝາກເຫັນຜົນຢູ່. ມີແຕ່ຖ້າແຕ່ເກັບແຫຼະຊຸມນີ້ນະ. ແລ້ວໂຕນີ້ນີ້ຈະເປັນສວນບົວລະພາເນາະ ຫຼືວ່າຝັ່ງໄທເອີ້ນໂຫລະພານະ. ຈະເກັບຢູ່ທິດໜຶ່ງລະເທື່ອໜຶ່ງສອງເທື່ອ. ໂຕນີ້ບໍ່ໄດ້ບຳລຸງມັນ ຍັງຈະໄດ້ເລັ່ງລະບົບນ້ຳໃສ່ໂຕນີ້ນະ. ມັນເປັນລະບົບນ້ຳຢົດ ຫ່າງຢູ່ 60 ເຊັນ ນ້ຳເລີຍວ່າບໍ່ພໍເນາະ. ໂຕນີ້ຄືກັນ ປັ່ນໃໝ່ ເອົາລົດພວນດິນນ້ອຍປັ່ນເອງເລີຍໂຕນີ້ ຖືວ່າປະຢັດເຫື່ອແຮງໄປຫຼາຍເຕີບໂຕນີ້ນະ. ປັ່ນໝຸນໆ ແລ້ວກໍຍັງຈະໄດ້ປັ່ນອີກຮອບສອງໂຕນີ້ກໍໄດ້. ປັ່ນອີກແລ້ວກໍຍົກຄອງຂຶ້ນ ແລ້ວຈຶ່ງປູກ. ຄາດວ່າຈະອີກໃຫ້ມັນໝຸ່ນກັນໄດ້ເລີຍແຫຼະ ອີກຈັກ 2 ທິດ ຫຼືວ່າ 3 ທິດ ເພິ່ນຈັ່ງຊິປູກອີກ. ແລ້ວເກັບໂຕນີ້ກໍໄລຍະເກັບນີ້ກໍຢູ່ເດືອນໜຶ່ງໂຕນີ້. ແລ້ວໂຕດອນຂ້າງຫັ້ນອີກກໍຊິໄປອີກເດືອນໜຶ່ງ ເລີຍວ່າເຮັດເປັນສາມງວດເລີຍ ສາມງວດໃຫ້ມັນໝຸ່ນໆກັນໄປ. ກໍຈະປະມານນີ້ເນາະທຸກຄົນເນາະ. ຝາກກົດໄລ ກົດແຊ ກົດຕິດຕາມບ່າວຂອງຂວັນແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ.